ມັນຕັ້ງສະຕິບໍ່ໄດ້. ຕັ້ງສະຕິບໍ່ໄດ້ ລາວຕັ້ງສະຕິບໍ່ໄດ້ແລ້ວ. ເປັນໄດຈັ່ງວ່າຕັ້ງສະຕິບໍ່ໄດ້ບາດ? ໂອ້ໂຫ ບໍ່ຈັກແລ້ວເນາະ ກະເຈົ້າຊິໄດ້ໃຫ້ລາວນະ ນຸ່ງນາງນາຖ້ວຍ. ໃຜກໍມາຫາມື້ນີ້ ອ້າຍຊາລີບໍ່? ກໍຫຼາຍຄົນຢູ່ ໂອ້ ແຕ່ສີ່ຫ້າຄົນນີ້. ມື້ນີ້ໃດ? ແມ່ນ. ສະເໜ່ແຮງແທ້ເນາະ. ມີແຕ່ຜູ້ມາຫາເນາະ ບໍ່ທຳມະດາເດີ. ມາ ມາ ລົງມານັ່ງຢູ່ຕຽງ ມາເລົ່າສູ່ຟັງ. ຄັນວ່າຢາກເລົ່າຫຼາຍກະເນາະ. ມັດຜົມກ່ອນ. ມັດເຮັດຈັງ ມັດໃຫ້ຍ່າງາມບໍ່ດຽວນີ້? ປາດໂທ້. ໂດຍ ສະບາຍດີປີໃໝ່ເດີ FC ເບິດສູ່ຄູ່ສູ່ຄົນ. ມື້ນີ້ເປັນວັນທີ 2 ພີ່ນ້ອງເອີຍ ທາງເຮົາກະມາຫາສາວດຳ ພີ່ນ້ອງເອີຍ. ໄດ້ຍິນວ່າສາວທອງມີວ່າເພິ່ນບໍ່ສຳບາຍ ພີ່ນ້ອງເອີຍ. ຕອນນີ້ກໍມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍແລ້ວ. ຕາເວັນກໍຄ່ອຍຄ່ຳໃກ້ຊິຕົກເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຈັກເພິ່ນເປັນຫຍັງບໍ່ສຳບາຍ ເຮົາຕ້ອງໄປເບິ່ງເພິ່ນສາກ່ອນ ພີ່ນ້ອງເອີຍ. ອ້າວ ສຽງຫຍັງ ຕາເວັນໃກ້ຕົກແລ້ວ ຍັງມີສຽງດັງສະໜັ່ນຢູ່ ເພິ່ນຍັງບໍ່ໄດ້ປິດໂຮງງານບໍ່ເນາະ ນີ້ເນາະ ພີ່ນ້ອງ. ໄປ ພີ່ນ້ອງເອີຍ ໄປເບິ່ງເພິ່ນວ່າເພິ່ນເປັນຈັ່ງໃດ ພີ່ນ້ອງເອີຍ. ນີ້ໂຮງງານກໍມີໄມ້ເຕັມ. ໂອ້ ບ່າວລິບໍ່ອັດລົດ ລົງລົດກໍໄດ້ ມາກັບບ່າວໂອລິ Channel ພີ່ນ້ອງເອີຍ. ໂອ້ ຊື້ອັນນີ້ມາໃຫ້ນ້ອງເພິ່ນ ໄດ້ຂ່າວວ່າບໍ່ສຳບາຍ ໄວຕາມິວ ບໍ່ໄດ້ໃຫ້ເພິ່ນກິນ ເທື່ອເພິ່ນກິນເຂົ້າກິນນ້ຳບໍ່ໄດ້ຫັ້ນເດ້ ຢູ່ຜູ້ດຽວເພິ່ນກໍໄດ້. ຖາມສາວທອງມີວ່າເພິ່ນບໍ່ໄດ້ໄປ ພີ່ນ້ອງເອີຍ. ປາດໂທ້ ຈັກກະຍານຣີໂວຂອງເພິ່ນເດ້ນີ້ ຄູ່ໃຈສາຍຊິງ. ອ້າວ ເຮັດຫຍັງອັນນີ້? ສະບາຍດີ. ສະບາຍດີ. ຍົກກ່ອນຕິ ສະບາຍດີ. ບໍ່ຈັກກັນເຮົາ ບໍ່ຈັກກັນ. ເວົ້າໄປທົ່ວອີກແລ້ວບາດນີ້. ຮ້າຍແບບໃດ? ຮະ? ບໍ່ມີຫຍັງ ເວົ້າໄປທົ່ວເຈົ້າຮະ. ເປັນໃດຄືລ້າງຖ້ວຍຕອນແລງແທ້ນີ້ ເຮັດກິນຫຍັງບາດນີ້? ບໍ່ໄດ້ກິນແລ້ວ ກິນແລ້ວແຫຼະ. ບໍ່ກິນຫັ້ນຕອນແລງຮະ? ຈັກ ຄືໄດ້ຂ່າວວ່າບໍ່ສຳບາຍ. ແມ່ນ. ເປັນຫຍັງລະ? ຮະ? ເປັນໄຂ້ບໍ່? ບໍ່ແມ່ນ. ເຈົ້າເຂີນບໍ່ ບອດບໍ່? ຮະ? ເຂີນລະ ບໍ່ ບໍ່ ຕິ. ເອີ ບໍ່ສຳບາຍຕິ. ສະແດງວ່າເບິດ ກິນໂຄລາເຈນນີ້ບໍ່ຈັກ. ບ້າ ກິນເບຍ. ກິນກັບໃຜເບຍນະ? ຮະ? ກິນກັບໃຜລະເບຍ? ເຂົາລ້ຽງ. ເຂົາລ້ຽງ. ໂດຍ ນ້ອງໄປກິນນຳເຂົາ ກໍເລີຍກິນ. ກິນ ບໍ່ຫາແກັບ ຂອງຟຣີລະບໍ່ປະຕິເສດ. ບໍ່ປະຕິເສດເລີຍ. ໂອ້ຍ ບໍ່ວ່າຕິ ສະເພາະແລ້ວຈັ່ງເປັນໄຂ້. ເຄີຍກິນແລ້ວ ຖືສາບານກໍໄປຂຶ້ນເຮືອນໃໝ່ກໍອີກ ກິນອີກ ຄືນອີກ. ຫາກະລຸກໄດ້ນີ້ບໍ່ຂອງເຮົານີ້? ແມ່ນ. ອາບນ້ຳໃໝ່ບໍ່? ຄືຊົງຜົມຍັງກ້ຽງແທ້. ອາບນ້ຳໃໝ່ ຫຼືວ່າໄປເຮັດຜົມ? ບໍ່ເຮັດແລ້ວ ຫາກອາບນ້ຳ. ງາມເນາະ ສາວດຳອາບນ້ຳໃໝ່. ບໍ່ ເອີ ຍັງບໍ່ໄດ້ອາບ ຫາຈະສະຜົມ. ເອົ້າ ກິນໄດ້ບໍ່ອັນນີ້? ໄປຊື້ມາຕ້ອນນີ້. ບໍ່. ຮະ? ບໍ່. ຄັນລາວໃຫ້ ບໍ່ກິນເນາະ ຄັນລາວໃຫ້ເນາະ. ມັນເຢັນໂພດ. ເຈົ້າກໍປະໄວ້ບໍ່ໃຫ້ມັນເຢັນຈຶ່ງກິນຕິແຫຼະ. ເພື່ອນ ຮະ? ບໍ່ມີຫຍັງ ບໍ່ມີຫຍັງຈະເລົ່າໃຫ້ຟັງດອກ ບໍ່ມີຫຍັງຈະເລົ່າໃຫ້ຟັງດອກ. ບໍ່ ໄປກ່ອນ. ຊິເລົ່າໃຫ້ຟັງບໍ່? ເອີ. ເລົ່າດູ ເລົ່າດູ. ມັນຕັ້ງສະຕິບໍ່ໄດ້. ຕັ້ງສະຕິບໍ່ໄດ້ ລາວຕັ້ງສະຕິບໍ່ໄດ້ແລ້ວ. ເປັນໄດຈັ່ງວ່າຕັ້ງສະຕິບໍ່ໄດ້ບາດ? ບໍ່ຮູ້ ບໍ່ຈັກແລ້ວເນາະ ກະເຈົ້າຊິໄດ້ໃຫ້ລາວນະ ນຸ່ງນາງນາຖ້ວຍ. ໃຜກໍມາຫາມື້ນີ້ ອ້າຍຊາລີບໍ່? ກໍຫຼາຍຄົນຢູ່ ໂອ້ ແຕ່ສີ່ຫ້າຄົນນີ້. ມື້ນີ້ໃດ? ແມ່ນ. ສະເໜ່ແຮງແທ້ເນາະ. ມີແຕ່ຜູ້ມາຫາເນາະ ບໍ່ທຳມະດາເດີ. ມາ ມາ ລົງມານັ່ງຢູ່ຕຽງ ມາເລົ່າສູ່ຟັງ. ຄັນວ່າຢາກເລົ່າຫຼາຍກະເນາະ. ມັດຜົມກ່ອນ. ມັດເຮັດຈັງ ມັດໃຫ້ຍ່າງາມບໍ່ດຽວນີ້? ປາດໂທ້. ໂອ້ຍ ສັງນ້ອງດຳເດ້ບາດນີ້. ມັນເປັນຫຍັງແຫຼະ? ຕັ້ງສະຕິບໍ່ໄດ້ວ່າຊັ້ນ ຈັກເປັນຫຍັງ ຖ້າຟັງເພິ່ນເລົ່າພີ່ນ້ອງເອີຍ. ຮະ? ຮະ? ຫຍັງ? ບໍ່ມີຫຍັງ. ເປັນໃດຄືວ່າຈົກສະຫຼາກໄດ້ບໍ່ຕູ້ຊັກຜ້າ ຂ້ອຍໄດ້ເຫັນໃນຄລິບບໍ່ຕ້ານະ. ກະແມ່ຈົກ ຜູ້ກໍບໍ່ໄດ້ຈົກ. ຮະ? ໄດ້ຕູ້ຊັກຜ້າໄປເບິ່ງກວ່າ. ນັ້ນເດ້ ໄດ້ຕູ້ຊັກຜ້າໃໝ່ເຫາະ? ບໍ່ນະ ແຕ່ເກົ່າເລີຍ. ໃສ່ເສື້ອຮິບຮອບແທ້ນີ້. ບໍ່ເບິ່ງນະ ໃຜຊິຊັອດນະ. ຮະ? ບໍ່ເບິ່ງໃຜຊິຊັອດ. ບໍ່ນະ ຄືໃສ່ເສື້ອຮິບຮອບແທ້. ນັ່ງໆໆ. ມັນແມ່ນຮິບຮອບ. ຮະ? ມັນແມ່ນຮິບຮອບເດ້. ຍັງບໍ່ໄດ້ອາບນ້ຳ ແຕ່ຊິອາບນ້ຳ. ຍັງບໍ່ໄດ້ອາບນ້ຳຊ້ຳ ກໍທຳຜົມແລ້ວບໍ່ດຽວນີ້ນະ? ບໍ່ໄດ້ທຳນະ ສະຊື່ໆ ຄັນ. ໂອ້ ທຳຄວາມສະອາດແລ້ວເດ້. ເອົ້າ ບັດນີ້ ບໍ່ ເປັນແນວໃດ? ລາວມັກຄົນບໍ່ທຳຄວາມສະອາດນະ. ບໍ່ວ່າດອກ. ເປັນແນວໃດຈັ່ງວ່າບໍ່ເອົານ້ຳໃຈຊື້ມານະ? ບໍ່ແມ່ນເດັກນ້ອຍບໍ່ ຫຼືວ່າໃດ? ມັນກິນບໍ່ໄດ້ ຄໍແຫ້ງ. ເຢັນບໍ່? ບໍ່ ບໍ່ເຢັນເທົ່ານ້ຳແຂງ. ໂອ້ຍ ຢ່າເວົ້າ. ເຢັນອີ່ຫຼີ ຈັບເບິ່ງວ່າ. ແຕ່ພັກວ່າ ເອີ ຢ່າເຖາະກະ ບໍ່ເລົ່າໃຫ້ຟັງດອກ. ເປັນແນວໃດຈັ່ງວ່າຈະຕັ້ງສະຕິບໍ່ໄດ້ ເລົ່າໃຫ້ຟັງ. ຢ່າ ຢ່າ ຢ່າຈັບ ບໍ່ໄດ້ຈັບເລີຍ. ຖາມຊື່ໆເນາະ. ຖາມອີ່ຫຍັງແຫຼະ? ອ້າວ ຖາມຢ່າງຜູ້ຈັກນີ້ແຫຼະ. ຢາກຮູ້. ມາບໍ່ລີ ມາເວົ້າກັນກ່ອນເດີ. ເອີ ມານອນເລີຍ ມານອນເລີຍ. ຕັ້ງສະຕິບໍ່ໄດ້ແລ້ວ. ແມ່ນ ໄປຢຽບຕີນເຂົາເອີຍ. ໄປຢຽບຕີນເຂົາ. ໂດຍ. ແລ້ວເຂົາຕີບໍ່? ບໍ່ໄດ້ຕີແຫຼະ ຟ້ອນນຳກັນເລີຍ. ຢຽບຕີນກັນແລ້ວຟ້ອນນຳກັນເລີຍ. ໂອ້ຍ ເຕັ້ນໄປນຳກັນເລີຍ. ອັນນີ້ ແຕ່ບ່າຍໂມງໜຶ່ງພຸ້ນ. ອັນນີ້ບໍ່ຊິເລົ່ານະ? ແມ່ນ. ຍັງອີກເລື່ອງໜຶ່ງ. ເລື່ອງຫຍັງ? ບໍ່ ນີ້ແຫຼະ ເອົາລົດຈັກອັນໄປ ເອົາລົດຖີບໄປ. ອໍ ຂ້ອຍຄືໄດ້ຍິນວ່າຊິເມືອນຳບ່າວບຸນເຜີຍບໍ່ມື້ນະ? ບໍ່ແລ້ວ. ອ້າວ ຂ້ອຍເຫັນໃນຄລິບ. ບໍ່ແມ່ນ. ເກາະແຂນລາວ. ເຮັດຫຍອກຊື່ໆ. ໂອ້ ຫຍອກລາວຊື່ໆ. ກໍບໍ່ຢ້ານເມຍລາວຮ້າຍບໍ່ບັດນີ້? ເຮັດຫຍອກຊື່ໆ ຫຍັງ ເປັນຫຍັງຄືມາບັດນີ້? ເອົາ ມາຢ້ຽມ ໄດ້ຍິນວ່າບໍ່ສຳບາຍເນາະ. ບໍ່ໄດ້ສະບາຍປານໃດ ເຈັບຄໍຫຍັງ. ບໍ່ເວົ້າຫຼາຍ ມັນເຈັບຄໍບໍ? ເອີ. ແຕ່ເກົ່າກໍຄືມາ ຄືບໍ່ເຫັນຖາມ. ມື້ນັ້ນກໍເນາະ. ເອີ ມື້ນັ້ນ ມື້ນັ້ນ ມື້ວານນີ້ ມື້ຊືນນີ້ນະ. ເປັນຫຍັງມື້ຊືນ? ມື້ໃດກໍ ມື້ກິນປີໃໝ່ອັນນັ້ນ ລືມເລີຍ. ເຈົ້າກິນປີໃໝ່ບໍ? ແມ່ນ ມື້ໃດ? ອ້າວ ວັນທີ 1 ຫຼືມື້ເຂົ້າດາວ ວັນທີ 31 ບໍ? ເຂົ້າດາວນັ້ນແຫຼະ. ອໍ ກິນຈົນແຈ້ງເລີຍບໍ່ເຂົ້າດາວ? ບ່າຍໂມງ. ບ່າຍໂມງ ຕີ 1 ພຸ້ນ. ໂດຍ. ຈັກຄົນຫັ້ນນະ? ຫຼາຍຄົນ ເອີ ກິນໄດ້. ເມົາບໍ່ຫາເຈົ້າ? ເຂົາເມົາໝົດຕິ. ເຈົ້າເດ້? ກໍເມົາຢູ່. ໂອ້ຍ ລະວັງເດີ ຢູ່ຜູ້ດຽວເມົາ ຖືກຜູ້ບ່າວແຖວນີ້ມອມ. ເອີ ຝັນເຫັນເຈົ້າເດ້ຕອນມາ. ຮະ? ຝັນເຫັນເຈົ້າຕອນມາວ່າ. ຝັນເລກແລ້ວຫັ້ນເນາະ. ແມ່ນ. ຄືບໍ່ຖືກເລກຊະ? ບໍ່. ຝັນຊິເຈົ້າຂອງ. ໂອ້ຍ. ໄດ້ຍິນບໍ່? ໄດ້ຍິນບໍ່ນ້ອງເວົ້າ? ຮະ? ໄດ້ຍິນຢູ່ບໍ່? ບໍ່. ລົດລົ້ມເວີຍ. ຝັນລົດລົ້ມ. ເອີ. ຝັນເຫັນຂ້ອຍນະລົດລົ້ມ. ບໍ່ ຂ້ອຍນີ້ລົດລົ້ມ. ເອີ ຂ້ອຍລົດຖີບລົງຄອງ ໄປຕາມນ້ອງ. ຝັນລົດຖີບລົງຄອງ. ເວົ້າອີ່ຫຼີເອີຍ. ເກືອບ ນີ້ແຫຼະ ໄດ້ເຈື່ອໄດ້ນີ້ແຫຼະ ເກືອບໄມ້. ຊອງຫຍັງນີ້? ອັນນີ້ບໍ່ຊອງຄໍລາເຈນນະ? ຂະໜົມ. ບໍ່ ລະວ່າຊອງຄໍລາເຈນດີທ້ອງ. ໂອ້ຍ ກິນດີທ້ອງ. ແມ່ນແລ້ວກໍ ປືດແລ້ວກໍໄປ ມານີ້ຕື່ນເຊົ້າມາກໍໄປຂຶ້ນເຮືອນໃໝ່ເຂົາອີກ ຄືນຕໍ່. ຄືນຕໍ່. ໂຫດອີ່ຫຼີ ໂຫດແທ້ ໂຫດແທ້. ຕັ້ງສະຕິບໍ່ໄດ້ແລ້ວບໍ່? ໄດ້. ເປັນໄດນ້ອງດຳ ອັນ ຮະ? ໃຜເຂົ້າມາເຈົ້າກໍຫົວຄູ່ຄົນບໍ່? ແມ່ນ. ເຈົ້າມັກຫົວເນາະ. ເຈົ້າບໍ່ຢ້ານໃຜຈັກດີ້ບໍ່? ບໍ່ແມ່ນຜີບໍ່? ຂ້ອຍເມົາແລ້ວ ຂ້ອຍເມົາແລ້ວກໍແບບວ່າຂ້ອຍໄປຕີເຂົາຫັ້ນນະ ຂ້ອຍບັດເຂີນຫັ້ນນະ. ເມົາແລ້ວບັດຕີເຂົາ. ເອີ ບັດເຂີນຫັ້ນນະ. ຕີໄປແລ້ວ ເອົາບ່າວໂອລິມາສາທິດເບິ່ງດູ ເອົາບ່າວໂອລິມາສາທິດເບິ່ງ ເມົາແລ້ວຕີຟາດປວກປວກ ອັນນີ້ກໍເລີຍປັ້ນເລີຍ. ເອີ ຕອນແລງມື້ນີ້ນະຊິບໍ່ກິນແລ້ວເຂົ້າເນາະ. ກິນ. ຮະ ກິນ ເວົ້າກິນນີ້ວ່າບໍ່ກິນ. ຕົ້ມໝີ່. ຕົ້ມໝີ່. ແມ່ນ ມື້ນີ້ກິນ ບໍ່ໄດ້ກິນເຂົ້າເບິດມື້ ກິນແຕ່ໝີ່. ໄປຖາມສາວທອງມີວ່າ ນ້ອງດຳບໍ່ໄດ້ມາໄດ໋ ໄດ້ຂ່າວວ່າບໍ່ສຳບາຍ ກໍເລີຍພາກັນມາຈອບເບິ່ງຊັ້ນດອກ. ບໍ່ໄດ້ສະບາຍແລ້ວ ເຈັບຄໍ. ມາຈອບເບິ່ງ ເພິ່ນວ່າຄືຫົວຢູ່ເນາະ. ເອີຍ ໜາວເດ້. ສະບາຍຢູ່ ລາວນອນພັກຜ່ອນ ລາວເມື່ອຍ. ບໍ່ໄດ້ຕີຫຼາຍໂພດບໍ່? ເຊົາດາວບໍ່? ຕິກໍກິນແຕ່ນ້ຳໂຄກເຈົ້າ. ຄົນໂສດເດ້ ກໍເລີຍສ້າງສັນຈັກເລັກຈັກນ້ອຍເນາະ. ແມ່ນ ບໍ່ໃຫ້ວ່າກັນ. ແມ່ນ ອັນນີ້ກໍໄດ້ ຕິ ອອກ ເຮົາກໍອອກ 100,000 ເພິ່ນກໍອອກຫຼາຍຢູ່. ເຈົ້າອອກ 100,000 ບາດ. 100,000. ແສນສາຫັດ. ແມ່ນ. ໂອ້ຍ 100,000 ກີບ. ແມ່ນ ເຮົານີ້ເນາະ ອອກ 100,000 ກິນເບຍເບິດຫ້າລັງ. ຫ້າແກັດ. ນັ້ນແຫຼ້ວ ຫ້າແກັດນັ້ນແຫຼະ. ເຂົ້າຕົ້ມເປັດໃຫ້ກິນພ້ອມ. ເຂົ້າຕົ້ມເປັດສົດພ້ອມ. ໂດຍ ຫິວເຂົ້າບາດນີ້ ມາແລ້ວມານີ້ກໍຫິວເຂົ້າ ກິນເຂົ້າຢູ່ພຸ້ນນີ້ ມັນຕອນເດິກໆ ມັນຫິວບາດນີ້. ເອົາ ຫິວແຮງບໍ່? ກິນແລ້ວໝົດ. ໂດຍ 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 ຢ່າ ໄດ້ລົດຖີບມາແລ້ວ ກໍຄືອ້າຍເພິ່ນບອກຫັ້ນແຫຼ້ວ ຢ່າປ່ວງຫຼາຍ. ບໍ່ໄດ້ປ່ວງ. ກາງຄ່ຳກາງຄືນກໍຢ່າໄປຂີ່ຕາມທາງຕາມຫຍັງນະ ຢ້ານລົດຢ້ານລາງ. ມື້ນີ້ບໍ່ໄດ້ໄປແລ້ວ. ໄດ້ຍິນອັນສາວທອງມີເພິ່ນວ່າ ນ້ອງດຳຂີ່ຈົນມືດ ອ່າ ນີ້ວ່າ ເປັນໃດ? ຂີ່ລົດຖີບຕາມທາງ ແມ່ນອີ່ຫຼີວ່າໄປຮ້ານຫວຽດຊິໄປເສີມສວຍເຂົາວ່າ. ແມ່ນອີ່ຫຼີບໍ່? ແມ່ນ. ເສີມມາແລ້ວ. ບໍ່. ແມ່ນແລ້ວນີ້ ທຳຜົມນີ້. ຄືນີ້ແຫຼະ. ຢ່າວ່າ ຢ່າວ່າ. ປານນັ້ນເວົ້າວ່າບໍ່ໄດ້ເຮັດຫຍັງໜາ ເວົ້າຕົວະ. ເຮັດຫຍັງແມ່ ສະຜົມຊື່ໆ ມາສະນີ້ ກົ້ມສະຫັ້ນນະ. ແມ່ນບໍ່? ກໍແມ່ນ. ເອີ ໂຫ ມັນເປັນໄດ້ໃດ? ບໍ່ ມັນງາມຂຶ້ນເນາະ. ຢາກສະມັນຄັນ. ແມ່ນເຫົ່າເຕັມນະມາຊະ. ບໍ່ມີ. ຈັກມື້ຈັ່ງສະເທື່ອໜຶ່ງ? ສະເລີຍ. ເດືອນໜຶ່ງ ເດືອນລະເທື່ອ. ມັນແມ່ນ. ເທົ່າໃດລາວ? 10 ມື້ກໍສະເທື່ອໜຶ່ງ. 10 ມື້. ໂອ້ຍ ເນົ່າເບິດແຫຼະຫົວໃບ. ເອົາ ຫອມເບິ່ງຊິ. ໂອ້ຍ ກະຢ່າມັນເນົ່າກໍເນົ່າແລ້ວ. ເບິ່ງຕິ ເວົ້າໃດກໍໄດ້. ເວົ້າຈະຕົວເອງເປັນເດັກນ້ອຍເນາະ. ເອີ ທຳຕົວເອງເປັນເດັກນ້ອຍ. ບໍ່ ຊິໝູ່ຮະ ມັນເນົ່າຕິ. ເວົ້າຢອກ ຄັນເນົ່ານານຊ້າຫຼາຍຈັກໜ້ອຍ ມັນຊິເປັນຂີ້ຄວາຍ. ໂອ້ ແຕ່ເພວລົ້ນອ່ະ. ເປັນຄູບາບໍ່? ເອີ. ມື້ນີ້ຂ້ອຍຊື້ໄດໂນເສົາມາຝາກໂຕໃຫຍ່ນີ້ ເຫັນບໍ່ນີ້? ນີ້ຄືອະໄລ? ລອງມັນ ເຈົ້າຄືບ່າວແຊນຫັ້ນແຫຼະ. ຮະ? ບໍ່ ເຮັດຄືບ່າວແຊນໄດ້ມັດຜົມ. ເຈົ້າຢາກມັດຜົມຄືບ່າວແຊນ? ເອີ ເຈົ້າເວົ້າໃສ່ຂ້ອຍຫຼາຍ. ມັນກໍບໍ່ວ່າດອກ. ເຈົ້າບໍ່ໄດ້ຫຼໍ່ຄືລາວ. ແຕ່ລາວບັດເປັນຜູ້ຊາຍ ເຈົ້າເປັນຜູ້ຍິງ. ເຈົ້າຜູ້ຍິງຕ້ອງເປຍຜົມ ເຮັດເປັນລອນເປັນລອນ. ນີ້ຄືໝາກໃສ່ໂບແທ້. ເອີ ສະຫຼາດ. ດຽວມັນທັງຕາ. ເອີນະ ໄປໃສ່ໂບດີກວ່າ. ຢ່າໃສ່ ຢ່າໃສ່ ໂອ້ຍ. ເບິ່ງແມ່ວິທີມຶງປັບໄປ ໄປທີ່ໃດ? ໄປໃສ່ໂບເຂົາວ່າ. ແມ່ພີ່ນ້ອງ ວິທີມຶງປັບໄປສະຫຼາດພໍແລ້ວນະ. ພີ່ນ້ອງເອີຍ ນີ້ແຫຼະ ນ້ອງດຳເພິ່ນ ເພິ່ນກໍເວົ້າຫຍັງແລ້ວເພິ່ນເຮັດໂລດນະ. ເຮົາກໍມາຢ້ຽມເພິ່ນມື້ນີ້ພີ່ນ້ອງເອີຍ ເພາະວ່າຫຼາຍໆຄົນ FC ກໍຄືຊິຢາກເບິ່ງຄືກັນ ໄດ້ຂ່າວວ່ານ້ອງເພິ່ນບໍ່ສຳບາຍຫັ້ນນະພີ່ນ້ອງ ເລີຍມາ. ໂອ້ ໄປເບິ່ງວ່າ ໄປຫາໂບ ເຫັນໂບບ່າວບອດ ຂ້ອຍອັນນັ້ນເດີ ຂ້ອຍເອົາໄປເກືອປາເດີ ອັນນີ້ນະ ຂະໜົມນີ້ ຢ່າໄປເຮັດກັບລົດຖີບ. ໂອ້ຍ ຖ່າຍພຽງກໍບໍ່ທັນແລ້ວ ຟ້າວໄປວົນແຕ່ນຳລົດຖີບ. ເຈົ້າຂີ່ໄປກາງຄືນບໍ່ນ້ອງດຳ? ຂ້ອຍຊິຊື້ໃຫ້ນ້ອງແດງ. ເປັນຫຍັງ? ໂອ້ ນຸ່ງເສື້ອແດງ. ບໍ່ໄດ້ ນຸ່ງສີບົວ. ຄືໃສ່ເສື້ອຍັກແທ້? ຫື? ເສື້ອໃຫຍ່. ອ່ະ ເຂົາມາກະນຸ່ງແລ້ວວະ ນີ້ແລ້ວກໍບໍ່ ຊື້ເອົາບໍ່ເສື້ອຕົວນີ້? ບໍ່ ເຂົາໃຫ້. ໃຜເອົາໃຫ້? ໂມລີ ບ່າວລີ. ເລີຍ ນີ້ແຫຼະເນາະ ກິນປະ ຮະ? ບໍ່ເປັນຫຍັງ. ໂອ້ຍ ຂ້ອຍ ກ້ອງຂ້ອຍກໍບໍ່ເຫັນຈັກເທື່ອແລ້ວ ຕັ້ງໄວ້ບໍ່ໄດ້ເລີຍລູກ. ນີ້ແຫຼະ ບໍ່ປາເປື່ອຍເນາະ. ອ້າວ ຄືວ່ານຸ່ງເສື້ອຍັກນີ້ແຫຼະ ບໍ່ປາເປື່ອຍເນາະ. ເອົາ ພັງ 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 ອ້າຍຊິເວົ້ານີ້. ແມ່ນ. ກາງຄືນແລ້ວຈະຂີ່ລົດຖີບໄປ ກໍບໍ່ໄດ້ຂີ່ ຢ້ານລົດຢ້ານລາງກາງຄືນ. ຕຳຫຼວດເລີຍ. ນັ່ງລົງ ມັນກ້ອງບໍ່ເຫັນນີ້. ເວົ້າບໍ່ພັງຈັກໜ້ອຍ. ເອົາ ຖາມອີ່ຫຼີ ນີ້ ເອົາລົດຖີບມືເຊື່ອງໄວ້ໄດ້. ດີໃຈບໍ່ ໄດ້ຂ້ອຍເຂົ້າມາຢ້ຽມນີ້? ກໍດີໃຈຢູ່. ດີໃຈຢູ່. ແມ່ນ ເສຍຂອງ ຮະ? ເສຍຂອງ ມາຢ້ຽມເນາະ. ເສຍຂອງ ມາມື້ກໍປາກບໍ່ ມາມື້ນີ້ປາກບໍ່ອອກລົດ. ເຮົາຕ້ອງງົດກິນນ້ຳເຢັນ ກິນເບຍກ່ອນຈັກ 50 ທິດ. ບໍ່ເອີຍ. ກິນເບຍ. ກິນຫຍັງຊະ? ນ້ຳໂຄກ. ແມ່ນກໍ ຄົນແບບນີ້ຈະພໍຊິກິນເບຍໄດ້. ເອີ. ກະເພາະ ໂລກເປັນກະເພາະ. ມື້ນັ້ນຂີ່ລົດໄປເຮືອນສາວທອງມີວ່າລົ້ມທ່ວນ ເຮັດແຮງກະດໍວ່າເນາະ. ມາຫຼາຍຄົບ. ມາຫຼາຍຄົບ. ເອີ ປົບໝາ. ຂີ່ໜີໝາ ເລີຍລົ້ມ. ເອີ. ອໍ. ກໍມາຫຼາຍຄົບອີກເລີຍ. ຄົບແລ້ວກໍຕຽກລະວັງລູກ. ຫຼໍ່ບໍ່ຊຸມອ້າຍນີ້? ກໍຫຼໍ່ຢູ່. ກໍຫຼໍ່ຢູ່ ໂອ້ຍ. ຄັນບໍ່ເບກຜູ້ໃດສັດລົງ. ຫຼໍ່ບໍ່ຊຸມອ້າຍນີ້ນະ? ເອີ ຫຼໍ່ຢູ່ບໍ່? ບໍ່ຫຼໍ່ ບໍ່ຫຼໍ່ສ່ຳເສົາດອກ. ບໍ່ຫຼໍ່ສ່ຳເສົາ. ແມ່ນ ໄດ້ເສົາປູນ ຫຼໍ່ເສົາ. ກໍບໍ່ສ່ຳຫຼໍ່ເສົາ. ເຂົ້າໃຈເວົ້າເນາະເຈົ້າເນາະ. ແມ່ນ. ເຮັດໃດຈັ່ງຈົກໄດ້ອັນນັ້ນນະ? ໃຜເປັນຜູ້ຈົກແດ່ບໍ່? ເອີ. ຈົກຫຍັງລະ? ຈົກສະຫຼາກໄດ້ຕູ້ຊັກຜ້າຕັ້ງແຕ່ຈັກປີແລ້ວ? ຫຼາຍປີເຕີບແລ້ວ. ເປັນ 50 ປີແລ້ວ. ເອີ ວ່າແລ້ວ ເປັນຢູ່ຊາດແລ້ວນະ. ເມື່ອກໍບໍ່ໄດ້ເຕັ້ນປານນັ້ນໃດ. ບໍ່ໄດ້ນະ. ເອີ ເຕັ້ນອ້າຍເບິ່ງດູ. ບໍ່ ບໍ່ໄດ້ເຕັ້ນປານໃດອີກ. ບໍ່ໄດ້ຊະ. ເອີ ເອົາແບບນີ້ບໍ່? ລືມເລີຍ ລືມແລ້ວ ລືມແລ້ວ. ພວກກິນຄໍລາເຈນເຂົາຊິເຕັ້ນຢູ່ນີ້. ໄປເບິ່ງເຂົາອີກ. ເຈົ້າບໍ່ເຫງົາບໍ່ ນ້ອງດຳ ນອນຢູ່ຜູ້ດຽວນີ້? ກໍເຫງົາຢູ່. ຮະ? ກໍເຫງົາຢູ່. ຄືບໍ່ໄປຢູ່ນຳເອື້ອຍ ຢູ່ຜູ້ເພື່ອນບໍ່ຊິງ? ບໍ່ ບໍ່ ຂີ້ຖ່ານຢູ່ນີ້ຮະ. ຮະ? ເນາະ ມັນຂີ້ຖ່ານ. ໄປນອນດູລາຄາຜູ້ຄົນຜູ້ຄິວ. ຮະ? ມານອນຫ້ອງນ້ຳນີ້ກັບຜູ້ຄິວ. ໄປ ຄຸມຈະຕິວຢູ່ ນອນຜູ້ດຽວ. ອ້າວ ເມົາກໍນອນໃນຫ້ອງນ້ຳກິນນີ້. ป๊าດ ນ້ອງດຳກໍນ້ອງດຳແທ້ ໆ ນອນໃສ່ນອນຫັ້ນເລີຍ ກິນໃສ່ກໍນອນຫັ້ນ. ນີ້ລະໄປເຮືອນໝູ່. ຮະ? ວ່າດອກ. ນີ້ແຫຼະໄປກິນອັນ ກິນແລ້ວໄປຢູ່ນອນເຮືອນໝູ່ເນາະ ຄ້າງຄືນຫັ້ນເລີຍ. ຫຍັງ? ໂຫດ ຂ້ອຍງຶດ. ເປັນຫຍັງ? ຍັງບໍ່ຢ້ານຜີ. ຜີໃນໃສ? ມາອີກກໍຈັກໂຕຊິຈັບເຮັດຜົວເລີຍ. ຈັບພຽງເຮັດຜົວ. ຈັບຜີ. ເອີ ບໍ່ກ້າມາເລີຍ ຂ້ອຍເປັນຜີ ຂ້ອຍກໍລີ້ຄືກັນໃນ ວັນທີດາເຕັມມື້ນີ້ແມ່ນບໍ່? ວັນທີເພັນບໍ່? ດັບຫຼືເພັນ? ວັນສິນລັບ. ເອີ ລະວັງເດີ ນອນມາແລງຫ້າມລຸກເດີ ໄປໄຟໄວ້ເດີ. ເປັນຫຍັງເດີ? ເອົ້າ ວັນສິນເນາະ. ມື້ອື່ນພຸ້ນ. ກໍມາແລງນີ້ ຕັ້ງແຕ່ທ່ຽງຄືນໄປກໍແມ່ນແລ້ວແຫຼະ. ເພິ່ນຊິປ່ອຍມາ. ເຮັດຈັ່ງໃດ? ຍົມມະທູດເພິ່ນປ່ອຍມາ. ປ່ອຍມາກໍຈັບເຮັດຜົວເລີຍ. ຫຍອກຊື່ໆ ກໍຕາມຈິງ ຈັບຜີເຮັດຜົວ ເທື່ອເພຍຜູ້ຍິງນີ້ຊະ. ຮະ? ເຮັດຄົນໃຊ້. ມາເຮັດຄົນໃຊ້. ເອີ ຫຼອກກໍຫຼອກຄືນ. ແມ່ນເກີຍ ພາຊິຫຼົບກັນໄໝ? ພາຊິຊະນະກ່ອນກັນ. ເຈົ້າຮູ້ໄດ້ໃດວ່າເຮົາຢູ່ເຮືອນ? ອ້າວ ຮູ້ແລ້ວ ບ່າວສາລີເວົ້າ. ເປັນໃດ? ທີ່ນີ້ແລ້ວ. ໄດ້ມາໄດ້ເຫັນບໍ່ບັດນີ້? ເຫັນຫັ້ນແຫຼ້ວ. ເຫັນຫ້ອງນ້ຳ. ຈັກແລ້ວ ເຫັນຢູ່ໃສ ກິນເຫັນໃນເຮືອນແຫຼະ. ບໍ່ໄດ້ເຫັນ. ລ້າງຖ້ວຍມາຢູ່ໃສຊະ? ອ້າວ ກິນນີ້ເຮົາຄ່ອຍມາແຕ່ເມື່ອເຊົ້າ ແລ້ວຄ່ອຍມາ ອັນ ຫ້ອງນ້ຳ. ຫ້ອງນ້ຳມັນນະ. ຫ້ອງສີເຂົ້າແລ້ວນະ. ນີ້ ທາງນ້ອງດຳລາວກໍພັກຜ່ອນ ພີ່ນ້ອງ ວ່າລາວບໍ່ສະບາຍກະສະບາຍດີຢູ່. ລາວເວົ້າຫົວ ເວົ້າຫົວຢູ່ເນາະ. ທີ່ຈິງລາວອັນນັ້ນ ເຮັດຊື່ໆບໍ່? ເຮັດຕາລີເນາະ. ເຮັດຕາລີບໍ່ສຳບາຍ. ເຮັດຕາລີເອົາ. ໄດ້ຍິນເອື້ອຍເຈົ້າແລ້ວວ່ານ້ອງດຳບໍ່ສຳບາຍ ກໍເລີຍມາເບິ່ງ. ບໍ່ສະບາຍ. ຄົນຕົວະ. ຈັກໂລເຈົ້ານີ້ ນ້ຳໜັກ? 56 ໂລ. ໜັກກວ່າຂ້ອຍແລ້ວຫະ. ເປັນຫຍັງ? ໜັກກວ່າຂ້ອຍ ຂ້ອຍໄດ້ 61 62 ນັ້ນ 63 ໂລ. ດຽວນີ້ລົງໄປຈັກຕິນຫຼາຍໂພດ. ຟ້ອນເບິດຄືນ. ເປັນຫຍັງ? ກໍເລີຍຈ່ອຍເນາະ. ແມ່ນ. ຢ່າຟ້ອນເດີບາດນະ. ເປັນໃດ? ດຽວມັນຊິຈ່ອຍແຮງກວ່ານີ້. ນອນພັດກະປິວເລີຍ. ຜູ້ໃດຄືກາຍຜູ້ຂ້າຍ ກາຍກວ່າກັນ. ເຈົ້າຕ້ອງເຕັ້ນເອົາ. ເຮັດອະໄລ? ຄ່ຳແລ້ວນ້ອງດຳເອີຍ ທັງຊຸມອ້າຍກໍຊິໄດ້ຕ່າວກັບກ່ອນໄດ໋ບາດນະ. ໂດຍ ມື້ອື່ນບໍ່ໄດ້ມາ. ຈັກແຫຼະ ຟັງເບິ່ງກ່ອນ ອັນນັ້ນກໍໄດ້. ໃຜ? ຮະ? ວ່າຫຍັງນະ? ຊຸມອ້າຍຊິໄດ້ກັບແລ້ວ ຊິຄ່ຳແລ້ວ. ເຈົ້າຊິອາບນ້ຳແລ້ວນີ້. ເປັນຈັ່ງໃດມັນໜາວ? ໜາວກໍຢ້ານເດ້ ບໍ່ໄດ້ຕິດໝີ່ໄວ້ເນາະ. ຮະ? ບໍ່ໄດ້ຕິດໝີ່. ເອົາ ຄ່ຳແລ້ວ ຈັ່ງໃດກໍພັກຜ່ອນແດ່ເດີນ້ອງດຳເດີ. ບໍ່ ໄປຕໍ່. ຊິໄປໃສ? ເວົ້າຫຍອກຊື່ໆ. ແມ່ນບໍ່ສຳບາຍອີ່ຫຼີ ຂຶ້ນມາມັນຍາກເດ້ ເຮົາຍັງບໍ່ມີພໍ່ມີແມ່ຄອຍເບິ່ງນະ. ເວົ້າຫຍອກຊື່. ຫຍອກຜູ້ໃດ? ຫຍອກໆ ເຈົ້າແຫຼະ. ເອົາ ໂອເຄ ນ້ອງດຳ ໄວ້ຈັ່ງໃດກະໃຫ້ເຈີສິ່ງດີໆ ເຈີຜູ້ບ່າວຫຼໍ່ໆເດີ ປີໃໝ່ນີ້ເດີ. ບໍ່ເອົາດອກ. ເຮັດໄປໄດ້ຈັ່ງວ່າບໍ່ເອົາບັດນີ້. ບໍ່ເອົາ ບໍ່ເອົາ ມື້ກໍບໍ່ໄດ້ມາອີກບໍ່? ຈັ່ງວ່ານີ້ແຫຼ້ວ ຍັງວ່າຟັງເບິ່ງກ່ອນ. ວາງກັບມາພຸ້ນແຫຼະ ຕອນນັ້ນພຸ້ນແຫຼະ ຊ່ວງຊິແລງໆບໍ່? ຈັກໂມງຈັ່ງຊິໃຫ້ມາມື້ອື່ນນີ້ຊະ? ແຕ່ເຊົ້າເລີຍ. ໃຫ້ມາແຕ່ເດິກ. ໂດຍ ເຈົ້າກໍບໍ່ທັນຕື່ນແລ້ວ. ຕື່ນ ນອນສວຍ ໆ. ຮະ? ຕອນສວຍໆ. ມາປຸກເລີຍບໍ່? ເອີ. ມາປຸກແລ້ວໃຫ້ເຈົ້າລຸງໜຶ້ງເຂົ້າ. ແມ່ນ. ຂ້ອຍຊິອັນນັ້ນໄດ້ຊະ. ເມື່ອ ຄືວ່າໄດ້ຂ່າວວ່າແກງໜໍ່ໄມ້ຫັ້ນຫວາ ມາກິນແກງໜໍ່ໄມ້ນຳ. ແກງໜໍ່ໄມ້ ແກງໜໍ່ໄມ້ນະບໍ່? ແມ່ນບໍ່? ບໍ່ແຫຼະ ເນີ້ຍ ອີຫຍັງອະ ອ້າວ ບໍ່ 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 ບໍ່. ໂອເຄຊະນ້ອງດຳ ບໍ່ຖ້າຍືດຍາວແລ້ວ ມັນຄ່ຳ ຂ້ອຍກໍໄດ້ຟ້າວເດີ. ຈະໄປໃສຕໍ່ບັດນີ້? ເມືອແຫຼະ. ມາແຕ່ໃສແຕ່ໃສ? ມາແຕ່ເຮືອນເອື້ອຍເຈົ້າກີ້ນີ້. ຄ່ຳ. ນີ້ຄືມາແວ່ເນາະ. ຢູ່ແວ່ເບິ່ງ ຂ່າວວ່າບໍ່ສຳບາຍກໍໄດ້ ວ້າວ ເຈົ້າກໍໄດ້ ມື້ອື່ນຈັ່ງຊິມາຢ້ຽມໃໝ່ເດີ. ກໍມີໂທລະສັບຍັງວ່າຊິໂທຖາມຂ່າວ ນີ້ວ່າບໍ່ມີໂທລະສັບ ເອີຍ ມັນກໍບໍ່ຈັກແລ້ວເນາະ. ແມ່ນ. ໄປໆ ຂຶ້ນພັກຜ່ອນບາດນີ້ ຢູ່ດີມີແຮງ. ໄປ ໄປ ໄປ. ຮະ ເອົານະແມ່ ອັນຂອງຕ້ອນຂ້ອຍນະ ຫຼືຊິພາຖິ້ມມາຄາບໄປໄດ໋. ໝາບໍ່ກິນນະ ໄປຢູ່ເຮືອນເອື້ອຍເບິດແລ້ວ. ຈັ່ງບໍ່ດີໃຈຈັກດີ້ ຂ້ອຍຊື້ມາຕ້ອນກໍໄດ້. ກໍດີໃຈແລ້ວຫວາ. ຄືບໍ່ເອົາຊະ? ເອົາໄປຫັ້ນແລ້ວ ເຈັບທ້ອງເດ້. ເຈັບທ້ອງອີກລະ. ໂອ້ຍ ມາ ມາ ມື້ອື່ນຈັ່ງຊິມາຢ້ຽມໃໝ່ເດີ. ແມ່ນ. ເອົາ ສູ້ໆ ສູ້ໆ. ໂອເຄ ອັນນີ້ບ່າວລີເພິ່ນນັ່ງຖ້າຢູ່ແລ້ວ ລະຊິມາທັກທາຍບ່າວລີບໍ່? ຖ່າຍໄວ້ທີ່ເດືອນອະໄລ ໄປຈຸກຕາບ່າວລີ ຄົນມັກຫຍອກພີ່ນ້ອງ ໃຜມາກໍຖືກສາວດຳຫຍອກເບິດ. ພີ່ນ້ອງ ຄລິບນີ້ກໍຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ຊິໄດ້ກັບກ່ອນພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ FC ທຸກທ່ານ ຄິດຮອດຜູ້ນີ້ແຫຼະ ໂຊກດີ. ມາຕີບ່າວລີບາດນະ. ນີ້ໆ ດຳ ລະວັງເດີ.